ແຈ້ງຂ່າວມໍລະນະກຳ ຂ້າພະເຈົ້າ ຄອບຄົວ ທ້າວ ບຸນທອນ ມາໄລເພັດ, ຄອບຄົວ ສູນທະກິດ ພ້ອມດ້ວຍລູກຫຼານ ຂໍແຈ້ງຂ່າວຄວາມເສົ້າສະຫຼົດໃຈໃຫ້ຊາບທົ່ວເຖິງກັນວ່າ ນາງ ບົວລຽນ ສູນທະກິດ ໄດ້ເຖິງແກ່ມໍລະນະກຳແລ້ວ ໃນເວລາ 21 ໂມງ 00 ວັນທີ 21 ເມສາ 2025 ລວມອາຍຸໄດ້ 61 ປີ. ວັນປະກອບພິທີທາງສາສະໜາ, ວັນຊາປະນະກິດສົບ ຈະໄດ້ຈັດຂຶ້ນໃນວັນພະຫັດ ວັນທີ 24 ເມສາ 2025 ເວລາ 13 ໂມງ 00 ທີ່ວັດສາລາແດງ. ວັນສຸກ ວັນທີ 25 ເມສາ 2025 ເປັນມື້ຫ້າງຫາກະກຽມຕັ້ງກອງບຸນ. ວັນເສົາ ວັນທີ 26 ເມສາ 2025 ເປັນມື້ໃສ່ບາດຖວາຍສັງຄະທານພະສົງເກົ້າອົງ. ດັ່ງນັ້ນ, ຄອບຄົວຂອງພວກຂ້າພະເຈົ້າຈຶ່ງໄດ້ແຈ້ງມາເພື່ອຊາບທົ່ວເຖິງກັນ.